ຮາຍ ຮາຍ ມື້ນີ້ມາຈຽງໝໍ້ ອັນນັ້ນເຈົ້າຂອງຫ້ອງ ມາເຮັດດາດກິນ ແຕ່ວ່າໝໍ້ບໍ່ເປັນເລີຍ. ດຽວຈະໃຫ້ເບິ່ງ ມີສະມາຊິກຄຳມ່ວນພຸດທະຈັກ. ອັນນີ້ແມ່ນໝໍ້ ແຕ່ວ່າບໍ່ມີຖ່ານ. ອັນນີ້ແມ່ນແຈ່ວຊີ້ນຈຸ່ມ. ອີເຮືອງຢູ່ໃສເກາະ? ແມ່ນຄົນຢູ່ໃສເກາະ? ອັນນີ້ແມ່ນແຈ່ວຊີ້ນຈຸ່ມຂອງຄົນປາກເຊ. ບໍ່ຮູ້ວ່າຊິແຊບບໍ່? ດຽວມາລອງກັນ. ນ້ຳປາຫວຽດ ແລ້ວກະມັນຝຣັ່ງ ຫົວຜັກທຽມ ສາລີ ແລ້ວກະເປັນຜັກ ອັນນີ້ຊີ້ນ. ອັນນັ້ນຊິເຮັດຫຍັງເຮືອງໝໍ້ນັ້ນ? ຊິປີ້ງຊີ້ນນີ້ ວ່າແລ້ວ. ໂຕນັ້ນແມ່ນຜັດກັບຊີ້ນໝູ ແຕ່ວ່າບໍ່ແມ່ນຊີ້ນໝູສາມຊັ້ນ. ໂຕນີ້ແມ່ນຜັກທີ່ເຮົາຈະເຮັດດາດກິນ. ສາມຄົນເນາະ ສາມຄົນກິນ. ໃສ່ສອງໝໍ້ເລີຍເດ້ນີ້. ອັນນີ້ແມ່ນຜູ້ລົງມື. ແນະນຳຕົວໄດ້ດູ ຊື່ຫຍັງ? ອັນນີ້ແມ່ນໂຮງຮຽນຫຍັງ? ຜູ້ຫຼໍ່ຜູ້ງາມເລີຍ. ດຽວເພິ່ນລົງມືລະ. ຊິຂົ້ວຊີ້ນເດີ ມັນຈຶ່ງຊິໄດ້ກິນ. ຍັງມີນ້ຳຢູ່ເດ້ ຈັກໜ້ອຍມັນແຕກນະ ມີນະ. ດຽວເບິ່ງເຂົາເຈົ້າແປງເນາະ ເຮົາຖ່າຍຄລິບ ເບິ່ງຄອບຄົວ. ເອົາຖ້ວຍມີແຕ່ສອງ. ຊື່ຫຍັງ? ຊື່ແມວເດີ. ມີແຟນແລ້ວ? ມີແລ້ວ. ຮຽນຢູ່ໂຮງຮຽນໃດ? ຮຽນຢູ່ໂຮງຮຽນໄດ້ຫ້ອງຮຽນລຶກເນາະ. ມີຜູ້ບ່າວຫຼາຍບໍ່? ມີຫຼາຍ. ດຽວນີ້ກຳລັງເຮັດຫຍັງ? ດຽວນີ້ກຳລັງຈະພາກິນ ມາກິນຊີ້ນດາດເນາະ ແຕ່ວ່າໝໍ້ຍັງບໍ່ໝົດ. ແນະນຳມາດູ ມີອີ່ຫຍັງແດ່? ເອົາ ເວົ້າຢູ່. ໜຶ່ງ ຊີ້ນໝູ ແຕ່ວ່າບໍ່ແມ່ນຊີ້ນໝູສາມຊັ້ນ. ໜຶ່ງ ມັນຈະມີຊີ້ນໝູເນາະ ແລ້ວກະສອງ ມັນຈະມີເຫັດ ເຫັດອີ່ຫຍັງອັນນີ້? ບໍ່ຮູ້. ເຫັດອີ່ຫຍັງເຮືອງ? ແລ້ວກະມັນຈະມີຜັກບົ່ວ ແລ້ວກະຜັກກາດຂາວ ມີສາລີ ມີມັນຝຣັ່ງເນາະ ແລ້ວກະມີຫົວຜັກບົ່ວໃຫຍ່ ມີຜັກບົ້ງ. ທຳການສະແດງ ກຳລັງລົງມືລະ ກຳລັງລົງມືລະ. ກຳລັງລົງມືເຮັດ. ເຮົາເປັນຄົນຊົມ ເຮົາເປັນຄົນເບິ່ງຖ້າກິນ. ເຮົາບໍ່ເຮັດ ເຮົາບໍ່ຮູ້ເຮັດ ເຮົາຖ້າກິນເອົາ. ຫອມຈັງເລີຍ. ຈະມີເອົາໝົດປະເລີຍເນາະ. ໄປນັ້ນ ເອົານ້ຳມັນຊາໄທນີ້ແມ່. ເດ້ ວ່າແລ້ວຕິດບໍ່ ຊີ້ນໝູສາມຊັ້ນບໍ່ເອົາ. ອັນນີ້ແມ່ນຊິເຮັດຈຸ່ມ.